ເຮົາເອງ, ຄອບຄົວເຮົາເອງ, ຄຣິສຕະຈັກທີ່ເຮົາຮັບໃຊ້ຢູ່ ຕ້ອງໄດ້ຕອບສະໜອງຕໍ່ພະມະຫາບັນຊາ ເພື່ອເຮັດພາລະກິດທີ່ພະເຈົ້າມອບໝາຍໃຫ້. ສະບາຍດີພີ່ນ້ອງ, ອີກເທື່ອໜຶ່ງພົບກັບຂ້ານ້ອຍ ດາວິດ ຮອບຄອບ ໃນລາຍການສຶກສາພະຄຳຂອງພະເຈົ້າ One Hope Devotion ເນາະ. ກະຖືວ່າເປັນລາຍການທີ່ເປັນປະໂຫຍດ, ຢ່າງໜ້ອຍໆ ພີ່ນ້ອງກໍຈະໄດ້ຮ່ວມກັນສຶກສາ ແລະກະໄດ້ໄອເດຍ ຫຼື ໄດ້ແນວຄິດກ່ຽວກັບເລື່ອງການສຶກສາພະຄຳຂອງພະເຈົ້າ ຫຼາກຫຼາຍມຸມມອງ ແລະກະຫຼາຍຂໍ້ຫຼາຍຕອນ. ມື້ນີ້ຈະນຳພາພີ່ນ້ອງມາສູ່ການສຶກສາພະຄຳຂອງພະເຈົ້າ ໃນພະທຳທີ່ພີ່ນ້ອງຄຸ້ນເຄີຍອີກ ໃນພະທຳເອຊາຍາ, ເອຊາຍາບົດທີ 49 ຂໍ້ທີ 6 ພະຄຳຂອງພະອົງໄດ້ກ່າວໄວ້ດັ່ງນີ້ວ່າ, ພະອົງກ່າວວ່າ, ເຮົາມີພາລະກິດທີ່ຍິ່ງໃຫຍ່ໃຫ້ເຈົ້າຜູ້ຮັບໃຊ້ຂອງເຮົາເຮັດ, ບໍ່ແມ່ນພຽງແຕ່ໃຫ້ນຳຄວາມຍິ່ງໃຫຍ່ຂອງຊົນຊາດອິດສະຣາເອນທີ່ລອດຕາຍຄືນມາ, ແຕ່ຈະໃຫ້ເຈົ້າເປັນແສງສະຫວ່າງແກ່ບັນດາປະຊາຊາດທັງຫຼາຍ, ເພື່ອວ່າເຈົ້າຈະໄດ້ນຳຄວາມລອດພົ້ນຂອງເຮົາໄປເຖິງທີ່ສຸດປາຍແຜ່ນດິນໂລກ. ອາແມນ. ຂໍໃຫ້ເຮົາຮ່ວມໃຈກັນພາວະນາອະທິຖານ. ພະບິດາເຈົ້າຂອງໝູ່ຂ້ານ້ອຍ, ຂອບຄຸນພະອົງສຳລັບພະຄຳຂອງພະອົງ ທີ່ເປັນຖ້ອຍຄຳແຫ່ງຊີວິດ ແລະ ລິດເດດ, ມີຄວາມໝາຍ ແລະ ມີຄຸນຄ່າ. ໝູ່ຂ້ານ້ອຍຂໍພະວິນຍານບໍລິສຸດຊ່ອຍ ເພື່ອໝູ່ຂ້ານ້ອຍຈະເຂົ້າໃຈຖ້ອຍຄຳຂອງພະອົງ ແລະ ເພື່ອໝູ່ຂ້ານ້ອຍຈະນຳໄປໃຊ້ໃນຊີວິດຂອງໝູ່ຂ້ານ້ອຍ ໃຫ້ເປັນຊີວິດທີ່ຖວາຍພະກຽດແດ່ພະອົງ, ຊີວິດທີ່ເກີດຜົນ ແລະ ຊີວິດທີ່ເປັນພອນ. ພາວະນາອະທິຖານຢ່າງນີ້ໃນພະນາມພະເຢຊູເຈົ້າ. ອາແມນ. ອັນນີ້ບໍ່ແມ່ນຖ້ອຍຄຳໃໝ່, ຂ້ານ້ອຍຢາກເລົ່າບໍລິບົດ. ປົກກະຕິແລ້ວອາຈານດາວິດ ຄັນຖ້າຫາກວ່າແບ່ງປັນ ກະສ່ວນໃຫຍ່ແລ້ວກະອ່ານຖ້ອຍຄຳຂອງພະເຈົ້າໃນຕອນນັ້ນ ແລ້ວກະຊິເວົ້າເຖິງບໍລິບົດຈັກໜ່ອຍ ເພື່ອວ່ານຳພີ່ນ້ອງ ແລະ ທ່ານຜູ້ຊົມຢູ່ທາງບ້ານກະດີ ໃຫ້ໄດ້ເຂົ້າໃຈບໍລິບົດວ່າທີ່ໄປທີ່ມາມັນເປັນແບບໃດ ເພື່ອເຮົາຈະໄດ້ຕີຄວາມໝາຍ ຫຼືວ່າສົນທະນາກັນໃຫ້ມັນຖືກປະເດັນ. ພະທຳເອຊາຍານີ້ແບ່ງເປັນສອງສ່ວນຫຼັກໆ, ຈາກບົດທີ 1 ຫາບົດທີ 39 ນີ້ ແມ່ນເວົ້າເຖິງປະຊາຊາດຕ່າງໆ ທີ່ບໍ່ເຊື່ອຟັງພະເຈົ້າ, ລວມທັງຊົນຊາດອິດສະຣາເອນນຳ. ແລ້ວພະເຈົ້າກໍໄດ້ບອກຜ່ານເອຊາຍານີ້ ຜູ້ຮັບໃຊ້ພະເຈົ້າ ຊຶ່ງພະເຈົ້າໄດ້ເລືອກທ່ານ. ທ່ານເອຊາຍານີ້ຖືວ່າເປັນຜູ້ເຜີຍພະວະຈະນະໃນຖານະຊົນຊັ້ນສູງ ແລະ ຖ້ອຍຄຳທີ່ພະເຈົ້າກ່າວຜ່ານເພິ່ນນີ້ ໄປກ່າວກັບບັນດາເຈົ້ານາຍ, ກະສັດ ແລະກະບັນດາຊົນຊາດຕ່າງໆ. ແລະ ທີ່ນີ້ ບົດທີ 1 ຫາບົດທີ 39 ນີ້ໄດ້ເວົ້າເຖິງເລື່ອງທີ່ຊົນຊາດຕ່າງໆບໍ່ເຊື່ອຟັງພະເຈົ້າ ແລະ ພວກເຂົາກໍຈະຖືກພິພາກສາ ຫຼືວ່າກ່ຽວໃນສິ່ງທີ່ພວກເຂົາຫວ່ານ. ແຕ່ວ່າສຳລັບຊົນຊາດຂອງພະເຈົ້າ, ເມື່ອພວກເຂົາໄດ້ກ່ຽວໃນສິ່ງທີ່ຫວ່ານ ຫຼືວ່າຖືກພິພາກສາຄົບກຳນົດແລ້ວ, ພະເຈົ້າບໍ່ປະພວກເຂົາ. ເພາະວ່າແຜນການດັ້ງເດີມຂອງພະເຈົ້ານີ້ ພະເຈົ້າກໍໄດ້ສັນຍາໄວ້ແລ້ວ. ຢ່າງພີ່ນ້ອງອາດຈະຄຸ້ນເຄີຍ ນັບຕັ້ງແຕ່ພຸ້ນແຫຼະ ປະຖົມມະການພຸ້ນມາ, ບົດທີ 12 ທີ່ເລືອກທ່ານອັບຣາຮາມ ແລ້ວກໍສັນຍາກັບອັບຣາຮາມວ່າ ເຮົາເລືອກເຈົ້າ, ເຮົາຊິອວຍພອນເຈົ້າ, ໃຜອວຍພອນເຈົ້າ ເຮົາຊິເຮັດແບບນີ້, ໃຜຕໍ່ຕ້ານເຈົ້າ, ໃຜຂັດຂວາງເຈົ້າ, ໃຜປ້ອຍດ່າເຈົ້າ, ເຮົາຊິເຮັດແບບນີ້ແບບນີ້, ກໍມີພະສັນຍາມາຕັ້ງແຕ່ພຸ້ນມາຕະຫຼອດ. ບັດນີ້ເມື່ອພວກເຂົາກະທຳຜິດ, ພະເຈົ້າກໍໄດ້ໃຫ້ພວກເຂົາຮັບໂທດ. ນີ້ເປັນຄວາມຍຸຕິທຳຂອງພະເຈົ້າ. ແຕ່ວ່າພະເຈົ້າຍັງຊົງສືບຕໍ່ແຜນການນິລັນຂອງພະອົງ ຜ່ານຊົນຊາດທີ່ພະເຈົ້າເລືອກ. ເພາະນັ້ນຈາກບົດທີ 40 ມາຈົນຈົບບົດ 66 ນີ້ ພະເຈົ້າໃນສ່ວນທີສອງນີ້ ພະເຈົ້າໄດ້ຢືນຢັນວ່າພະເຈົ້າຊິອວຍພອນ ແລະ ຟື້ນຟູພວກເຂົາ, ພັດທະນາພວກເຂົາ, ໃຫ້ພວກເຂົາໄດ້ສືບຕໍ່ແຜນການດັ້ງເດີມນີ້ໃຫ້ສຳເລັດ. ເພາະສະນັ້ນ ຖ້ອຍຄຳທີ່ຂ້ານ້ອຍອ່ານໄປເມື່ອກີ້ນີ້ ໃນບົດທີ 49 ສະແດງວ່າມັນຖືກຢູ່ສ່ວນທີສອງແຫຼະ, ເປັນສ່ວນທີ່ຫຼັງຈາກເຂົາໃຊ້ບາບກຳແລ້ວກັບຄືນມາ ພະເຈົ້າອວຍພອນ. ບັດນີ້ພະເຈົ້າຈຶ່ງບອກວ່າ ຊົນຊາດອິດສະຣາເອນ, ເຮົາອວຍພອນເຈົ້າ ຫຼັງຈາກກັບມາ ອວຍພອນເຈົ້າ, ພວກເຈົ້າຊິເຂັ້ມແຂງ, ພວກເຈົ້າຊິຈະເລີນຂຶ້ນ. ເມື່ອພວກເຂົາໄດ້ຈະເລີນຂຶ້ນ, ສ່ວນໃຫຍ່ແລ້ວມັນມັກເປັນແບບວ່າ ເມື່ອເຈົ້າຂອງນີ້ເຂັ້ມແຂງແລ້ວ, ຈະເລີນແລ້ວ, ຮັ່ງມີເປັນດີແລ້ວ, ແລະ ບໍ່ສົນໃຈຜູ້ອື່ນ, ບໍ່ສົນໃຈທີ່ຈະເຮັດຕາມຂໍ້ຕົກລົງເດີມ ຫຼື ແຜນການເດີມ, ມັກຈະຢູ່ໃນຄວາມສຸກສະບາຍຂອງເຈົ້າຂອງ. ມີຄຳທີ່ໃນພາສາອັງກິດທີ່ເພິ່ນມັກຄຳເວົ້າ ທີ່ເຮົາເຄີຍໄດ້ຍິນກໍຄື comfort zone. Comfort zone ເປັນແບບພື້ນທີ່ສະດວກສະບາຍ, ພື້ນທີ່ທີ່ພໍອົກພໍໃຈ. ເມື່ອພະເຈົ້າອວຍພອນແລ້ວ, ເຮົາມີຊັບສິນ, ເຮົາມີກຽດ, ມີຊື່ສຽງ, ມີການສຶກສາ, ມີທຸກຢ່າງທີ່ມີແລ້ວ, ເຮົາລືມ, ເຮົາບໍ່ສົນໃຈທີ່ຈະອອກໄປເພື່ອເປັນພອນ, ຕອບສະໜອງຕໍ່ພະມະຫາບັນຊາ. ເຮົາມັກຈະພົບກັບຜູ້ຄົນແບບນັ້ນ. ໃນທຳນອງດຽວກັບຊົນຊາດອິດສະຣາເອນ. ຕອນນີ້ນີ້ເຂົາຍັງບໍ່ທັນໄດ້ກັບມາເທື່ອ, ແຕ່ວ່າເປັນຄຳເວົ້າ ເປັນການເປີດເຜີຍລ່ວງໜ້າ, ເປັນຄຳພະຍາກອນລ່ວງໜ້າ. ຖ້າພວກເຂົາຫາກມີຄວາມເຂັ້ມແຂງຢູ່ພາຍໃນແລ້ວ, ບໍ່ວ່າຊິເປັນເຂັ້ມແຂງເລື່ອງເສດຖະກິດ, ເຂັ້ມແຂງເລື່ອງຄວາມເຊື່ອ, ແຕ່ພະເຈົ້າບອກວ່າ ມີບາງສະບັບແປບອກວ່າ ຍັງບໍ່ພໍ. ຖ້າພວກເຈົ້າຫາກມີແຕ່ຟື້ນຟູໃຫ້ມີຄວາມເຂັ້ມແຂງຂຶ້ນກັບປະຊາຊົນທີ່ລອດຕາຍມາກັບຄືນມາບ້ານເກີດເມືອງນອນ ແລະ ໃຫ້ເຂັ້ມແຂງຂຶ້ນເທົ່ານັ້ນ, ມັນບໍ່ພໍ, ມັນຍັງນ້ອຍໄປ. ເພາະວ່າພາລະກິດຂອງເຮົານີ້ຍິ່ງໃຫຍ່. ພາລະກິດຂອງພະເຈົ້າເປັນພາລະກິດທີ່ຍິ່ງໃຫຍ່. ເພາະຫຍັງ? ເພາະພະອົງຕ້ອງການໃຫ້ປະຊາຊາດທັງໝົດໃນທົ່ວໂລກນີ້ໄດ້ຄືນດີກັບພະເຈົ້າ, ໄດ້ຄືນດີກັບພະເຈົ້າ. ພະເຈົ້າບໍ່ປາດຖະໜາໃຫ້ຜູ້ໜຶ່ງຜູ້ໃດຕ້ອງຖືກພິພາກສາ ຫຼື ລົ້ມຫາຍຕາຍຈາກ. ຖ້າພີ່ນ້ອງໄດ້ມີເວລາ ແລະ ອ່ານເບິ່ງໃນພະທຳເອເຊກຽນບົດທີ 33 ຂໍ້ທີ 11 ຢູ່ໃນຫັ້ນໄດ້ກ່າວເຖິງວ່າ ພະເຈົ້າບໍ່ປາດຖະໜາໃຫ້ຄົນຜິດບາບຜູ້ໜຶ່ງຜູ້ໃດເນີ້ຍ ຕ້ອງຖືກພິພາກສາ ຫຼືວ່າລົ້ມຫາຍຕາຍຈາກ, ແຕ່ພະອົງປາດຖະໜາໃຫ້ພວກເຂົາໄດ້ກັບຄືນມາ. ສະນັ້ນພາລະກິດຂອງພະເຈົ້າຈຶ່ງເປັນພາລະກິດທີ່ຍິ່ງໃຫຍ່, ກວ້າງໄກໄປກວ່າຂອບເຂດ ຫຼື ບໍລິບົດຂອງຜູ້ໃດຜູ້ໜຶ່ງ. ເພາະສະນັ້ນນີ້ກໍເປັນຄຳເຕືອນມາເຖິງເຮົາຄືກັນ. ບາງຄຣິສຕະຈັກມີ ພະເຈົ້າໄດ້ອວຍພອນໃຫ້ມີມວນສະມາຊິກ, ມີອຸປະກອນເຄື່ອງໃຊ້, ມີເທັກໂນໂລຊີໃນການໃຊ້ພຽງພໍແລ້ວ, ກັບຫຍຸ້ງຢູ່ແຕ່ກັບວຽກຂອງເຈົ້າຂອງ, ຫຍຸ້ງຢູ່ແຕ່ກັບກິດຈະກຳຂອງເຈົ້າຂອງ, ຫຍຸ້ງຢູ່ແຕ່ກັບລາຍການຂອງເຈົ້າຂອງ, ຈົນລືມໄປວ່າ ໂອ້ ມັນຍັງມີພາລະກິດທີ່ສຳຄັນເດ້. ເພາະສະນັ້ນໃນວັກທີ 2 ພີ່ນ້ອງສັງເກດດີໆວ່າ ຍັງບໍ່ພໍສ່ຳນັ້ນ, ມັນນ້ອຍໄປຖ້າຫາກວ່າຈະຢູ່ສະເພາະຕັ້ງແຕ່ເຮົາເອງ ຫຼື ພາກພູມໃຈແຕ່ກັບພະພອນນັ້ນ. ໃນວັກຖັດໄປບອກວ່າ ແຕ່ຈະໃຫ້ພວກເຈົ້າເປັນແສງສະຫວ່າງແກ່ບັນດາປະຊາຊາດທັງຫຼາຍ, ເພື່ອວ່າເຈົ້າຈະນຳຄວາມລອດພົ້ນຂອງເຮົາໄປເຖິງທີ່ສຸດປາຍແຜ່ນດິນໂລກ. ນີ້ ແລ້ວມາຢູ່ໃນບໍລິບົດຂອງພະຄຳພີໃໝ່, ພີ່ນ້ອງຄຸ້ນເຄີຍດີ. ຖ້າເວົ້າເຖິງເລື່ອງນີ້, ພີ່ນ້ອງຕ້ອງຈື່ໄດ້ແນ່ໆເລີຍ. ພະທຳມັດທາຍບົດທີ 28 ຂໍ້ 18 19 20 ທີ່ເຮົາເອີ້ນວ່າພະມະຫາບັນຊາ ຫຼື ໃນມັດທາຍບົດທີ 24 ຂໍ້ທີ 14 ເວົ້າເຖິງວິໄສທັດ, ເວົ້າເຖິງພາບກວ້າງລ່ວງໜ້າ ວ່າຂ່າວປະເສີດແຫ່ງລາຊະອານາຈັກນີ້ຈະຕ້ອງປະກາດໄປທົ່ວບັນດາປະຊາຊາດສາກ່ອນ. ແລ້ວຫຼັງຈາກນັ້ນທີ່ສຸດປາຍຈະມາເຖິງ. ເປັນຫຍັງຈຶ່ງເນັ້ນຢ່າງແນ່ໃສ່ເລື່ອງນີ້? ເພາະວ່າຫົວໃຈຂອງພະເຈົ້າປັກຢູ່ທີ່ຢາກຈະຊ່ອຍຄົນບາບ, ນຳຄົນບາບຄືນດີກັບພະອົງ ແລ້ວມີຄວາມສຳພັນທີ່ດີ, ຊຶ່ງມັນເຄີຍແຕກຫັກມາແລ້ວຕັ້ງແຕ່ສວນເອເດນພຸ້ນ, ຕັ້ງແຕ່ອາດາມເອວາພຸ້ນ. ລູກຫຼານຂອງພວກເພິ່ນກໍເປັນລູກຫຼານທີ່ຫ່າງເຫີນຈາກພະເຈົ້າ, ຫັນຫຼັງໃຫ້ພະເຈົ້າ. ຍ້ອນແນວນັ້ນ ພີ່ນ້ອງທັງຫຼາຍ, ຂ້ານ້ອຍຢາກຈະສະຫຼຸບໃນສິ່ງທີ່ແບ່ງປັນໃນມື້ນີ້ກໍຄື ມັນມີສອງຈຸດຫຼັກໆ. ອັນທີໜຶ່ງ, ເຮົາຂອບຄຸນພະເຈົ້າທີ່ພະອົງສັນຍາວ່າພະອົງຈະຟື້ນຟູເຮົາໃຫ້ເຂັ້ມແຂງຢູ່ພາຍໃນ, ເຂັ້ມແຂງທາງດ້ານຝ່າຍວິນຍານ, ເຂັ້ມແຂງທາງດ້ານເສດຖະກິດ, ເຂັ້ມແຂງທາງດ້ານການຄຸ້ມຄອງບໍລິຫານ. ທາງສູນລວມຄຣິສຕະຈັກຂ່າວປະເສີດ ເພິ່ນກໍໄດ້ມີນະໂຍບາຍ ແລະກະໄດ້ລະດົມພີ່ນ້ອງໃຫ້ເຮັດວຽກສາມກຸ່ມນີ້ເນາະ ຄວບຄູ່ໄປ, ເຊັ່ນວ່າ ກຸ່ມຕົວເອງທາງດ້ານເຮັດພັນທະກິດການຮັບໃຊ້, ກຸ່ມຕົວເອງທາງດ້ານຄຸ້ມຄອງບໍລິຫານ ແລະ ກຸ່ມຕົວເອງທາງດ້ານການສະໜັບສະໜູນ ຫຼືວ່າເງິນຄຳເພື່ອສະໜັບສະໜູນການຮັບໃຊ້. ເພາະສະນັ້ນ ອັນນີ້ຢາກຈະໃຫ້ເຫັນພາບວ່າ ອັນທີໜຶ່ງຄື ຄອບຄົວເຮົາ, ຄຣິສຕະຈັກຂອງເຮົາ ຄວນທີ່ຈະມີຄວາມເຂັ້ມແຂງພາຍໃນ ເມື່ອພະເຈົ້າອວຍພອນ, ເໝືອນກັບຊົນຊາດອິດສະຣາເອນ ທີ່ພະເຈົ້າໄດ້ອວຍພອນໃຫ້ມີຄວາມເຂັ້ມແຂງຢູ່ພາຍໃນ. ແຕ່ຍັງບໍ່ພໍສ່ຳນັ້ນ, ປະການທີສອງ, ເຮົາເອງ, ຄອບຄົວເຮົາເອງ, ຄຣິສຕະຈັກທີ່ເຮົາຮັບໃຊ້ຢູ່ ຕ້ອງໄດ້ຕອບສະໜອງຕໍ່ພະມະຫາບັນຊາ ເພື່ອເຮັດພາລະກິດທີ່ພະເຈົ້າມອບໝາຍໃຫ້. ອັນນີ້ເປັນທີ່ມອບໃຫ້ແລ້ວ. ພາລະກິດການປະກາດຂ່າວປະເສີດ, ການສ້າງສາວົກ ແລະ ຕັ້ງຄຣິສຕະຈັກນີ້ເປັນທີ່ມອບໃຫ້ແລ້ວ. ເພື່ອເປັນຊ່ອງທາງດຽວທີ່ຈະເຮັດໃຫ້ບັນດາປະຊາຊາດນີ້ຄືນດີກັບພະເຈົ້າ. ເພາະສະນັ້ນຖືວ່າເປັນພາລະກິດທີ່ສຳຄັນທີ່ພະເຈົ້າຊົງມອບໝາຍໃຫ້. ບໍ່ພຽງແຕ່ວ່າຢູ່ໃນຂອບເຂດໃກ້ໆ, ແຕ່ພາລະກິດນີ້ຈະໄປເຖິງທີ່ສຸດປາຍແຜ່ນດິນໂລກ. ເພາະສະນັ້ນຢ່າງໜ້ອຍໆ ຂໍໃຫ້ພີ່ນ້ອງໄດ້ຮູ້ວ່ານີ້ພາລະກິດນີ້ໄດ້ຖືກມອບໝາຍໃຫ້ແກ່ເຮົາແລ້ວ ແລະ ມື້ນີ້ກໍຢາກຈະແບ່ງປັນກັບພີ່ນ້ອງໃນສອງປະເດັນນີ້ເນາະ. ກໍຂໍໃຫ້ພະເຈົ້າຊົງອວຍພອນທີ່ໄດ້ມີໂອກາດສຶກສາຖ້ອຍຄຳຂອງພະເຈົ້ານຳກັນໃນມື້ນີ້ ແລະ ກໍຈັ່ງພົບກັນໃໝ່ອີກໃນມື້ໜ້າເນາະ. ຂໍໃຫ້ເຮົາໄດ້ຮ່ວມໃຈກັນອະທິຖານກ່ອນມື້ນີ້. ພະບິດາເຈົ້າຂອງໝູ່ຂ້ານ້ອຍ ຂອບຄຸນພະອົງສຳລັບຖ້ອຍຄຳຂອງພະອົງ ທີ່ພະອົງໄດ້ເວົ້າເຈາະຈົງໄປໃສ່ຊົນຊາດອິດສະຣາເອນໃນມື້ນັ້ນ. ແຕ່ໝູ່ຂ້ານ້ອຍທັງຫຼາຍກໍເປັນຊົນຊາດອິດສະຣາເອນທາງຄວາມເຊື່ອ. ກໍຂໍໃຫ້ໝູ່ຂ້ານ້ອຍທັງຫຼາຍໄດ້ເກັບກຳຊຶມຊັບເອົາຖ້ອຍຄຳຂອງພະອົງ, ເພື່ອວ່າໝູ່ຂ້ານ້ອຍຈະໄດ້ປະເມີນຕົວເອງສະເໝີວ່າ ຊີວິດຂອງໝູ່ຂ້ານ້ອຍເປັນຊີວິດທີ່ໄດ້ຮັບພອນ ແລະ ໝູ່ຂ້ານ້ອຍຈະບໍ່ຢູ່ນິ່ງໃນການບໍລິໂພກພະພອນຂອງພະອົງຢູ່ຕັ້ງແຕ່ສະເພາະບ່ອນເກົ່າ, ແຕ່ໃຫ້ໝູ່ຂ້ານ້ອຍໄດ້ລະນຶກເຖິງສະເໝີວ່າ ພະເຈົ້າໄດ້ຊົງມອບໝາຍພາລະກິດທີ່ສຳຄັນ ຄືພາລະກິດໃນການນຳຄວາມລອດພົ້ນຂອງພະອົງໄປສູ່ບັນດາປະຊາຊາດ ກວ້າງໄກອອກໄປຈົນເຖິງທີ່ສຸດປາຍແຜ່ນດິນໂລກ. ຂໍໃຫ້ໝູ່ຂ້ານ້ອຍໄດ້ຕອບສະໜອງ, ຂໍໃຫ້ໝູ່ຂ້ານ້ອຍໄດ້, ຂໍພະວິນຍານບໍລິສຸດເຈົ້າຊ່ອຍໝູ່ຂ້ານ້ອຍທີ່ຈະເປັນຜູ້ນັ້ນທີ່ຕອບສະໜອງຕໍ່ພະມະຫາບັນຊາ ແລະ ຮ່ວມກັນ, ຮ່ວມໄມ້ຮ່ວມມືກັນກະທຳ, ຮ່ວມໄມ້ຮ່ວມມືກັນປະຕິບັດ ເພື່ອເປັນທີ່ຖວາຍພະກຽດແດ່ພະອົງ ແລະ ມີສ່ວນໃນພາລະກິດອັນຍິ່ງໃຫຍ່ຂອງພະອົງ. ຈຶ່ງພາວະນາອະທິຖານຢ່າງນີ້ ດ້ວຍໃຈໂມທະນາຂອບພະຄຸນ ແລະ ອວຍພອນກັນ ໃນນາມພະເຢຊູຄຣິດເຈົ້າ. ອາແມນ, ອາແມນ. ຂໍພະເຈົ້າອວຍພອນພີ່ນ້ອງ, ມື້ໜ້າພໍ້ກັນໃໝ່. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.